ຕອນຈົບຈັກຊິເປັນແນວໃດ ໄປເບິ່ງ. ເມື່ອຍແຮງ ຈົນຢາກຮ້ອງຢາກໄຫ້ ເອົາ ບໍ່ຢາກເວົ້າ. ຕົກຂະໜາດນີ້ຫຼາຍເທື່ອຕົກແຫຼະ. ເດີ ຜົນງານ. ຕອນນີ້ເຮົາກໍໄປກັນເລີຍເນາະຈ້າ. ຕອນນີ້ກໍປະມານ 5 ໂມງແລງເນາະ 5 ໂມງເຄິ່ງເນາະຈ້າ. ກໍເຂົ້າໄປໃນປ່າກໍເລິກເຕີບເນາະຈ້າ. ປ່າແບບໃຫຍ່ໆ ປ່າໃຫຍ່ ປ່າເລິກເລີຍເນາະ. ຕອນນີ້ກໍຍັງເປັນແບບມີບ້ານມີເຮືອນຄົນຢູ່ເນາະ ກໍຍັງແບບວ່າບໍ່ທັນໄດ້ເຂົ້າໄປໃນປ່າເລິກປານໃດ. ເຂົ້າໄປເລິກໆເລີຍເນາະພີ່ນ້ອງ ປະມານແບບ ເຂົ້າໄປກວ່າຊິໄປຮອດບ່ອນຈຸດໝາຍທີ່ເຮົາຊິໄປປັກເບັດເນາະ ກໍປະມານຊົ່ວໂມງກວ່າໆ ເກືອບ 2 ຊົ່ວໂມງພຸ້ນເນາະ ໃນໃຊ້ເວລາການເດີນທາງ ໃຊ້ເວລາການເດີນທາງປະມານຊົ່ວໂມງກວ່າໆ ເກືອບ 2 ຊົ່ວໂມງເນາະ. ຄືແບບວ່າປ່າເລິກແຮງໆເລີຍເນາະຈ້າ. ຖະໜົນຫົນທາງກໍຊິປະມານນີ້ເນາະ ເປັນຂຸມເປັນບໍ່ແດ່ເນາະ ແລ້ວກໍສ່ວນມາກກໍຊິເປັນສວນຢາງເນາະ ສ່ວນຫຼາຍຫັ້ນນະ. ສອງຂ້າງທາງກໍຊິເປັນສວນຢາງ ກໍຊິມີຄົນທີ່ມາເຝົ້າສວນຍົງສວນຢາງເນາະຈ້າ. ເພາະວ່າເຂົ້າໄປໃນເລິກໆນະ ຊິບໍ່ມີຫຍັງເລີຍເນາະ ມີແຕ່ປ່າເຂົ້າ ມີແຕ່ໄຮ່ນາປ່າເຂົ້າເນາະ. ແລ້ວກໍແບບວ່າຊິບໍ່ມີຄົນເລີຍ ຊິບໍ່ມີໄຟຟ້າເລີຍເນາະ. ແລ້ວກໍຊິມືດຕຶ๊ໆເລີຍເນາະ ມືດແບບມືດເລີຍເນາະ ແລ້ວກໍຊິບໍ່ມີຄົນຢູ່ເລີຍເນາະຈ້າ. ຄືເຂົ້າໄປນີ້ເລິກແຮງເລີຍເນາະ ເພາະວ່າຍາມນີ້ນະເປັນຍາມແລ້ງເນາະ. ບໍ່ແມ່ນຍາມນີ້ກໍເປັນຍາມແລ້ວໄຮ່ແລ້ວນາເນາະ ຄົນກໍຊິບໍ່ມີເນາະ. ຄືບໍ່ຄືຍາມເຮັດ ຍາມແບບວ່າຍາມດຳນາ ຫຼືຍາມກ່ຽວເຂົ້າເນາະ ຄົນກໍຊິແບບວ່າໄປນອນໄຮ່ນອນນາເນາະ. ຊ່ວງນີ້ກໍຊິບໍ່ຄ່ອຍມີຄົນໄປນອນ ເພາະວ່າເປັນການທີ່ແບບວ່າແລ້ວນາແລ້ວເນາະ. ຕອນນີ້ເຮົາມາແລ້ວ ເຮົາກໍລົງໃສ່ເລີຍເນາະພີ່ນ້ອງ ລົງໃສ່ເບັດເລີຍເນາະ. ກໍຄືແບບວ່າມືດສຸລົວໆໜ້ອຍໜຶ່ງແລ້ວເນາະ ຕອນນີ້ເນາະ. ກໍມາຫາບ່ອນປັກເບັດວ່າເຮົາຊິປັກບ່ອນໃດເນາະ ກົບຈັ່ງຊິກິນເບັດເນາະ. ເຮົາກໍຫາບ່ອນເໝາະໆເນາະ. ອັນນີ້ກໍຊິເປັນປະມານນີ້ເນາະ ເວລາວິທີການໃສ່ເບັດເນາະ. ເຫຍື່ອກໍຊິເປັນໄສ້ເດືອນເດີຈ້າເດີ. ອັນນີ້ກໍຊິເປັນຄັ້ງແລກທີ່ຈັບຂີ້ຄັນເດືອນເນາະ ຈັບໄສ້ເດືອນເນາະ ເພາະວ່າປົກກະຕິກໍບໍ່ກ້າຈັບເນາະ ແບບມັນໜຽວໆອະ ມັນເປັນຕາຢ້ານເນາະຈ້າ. ມັນໜຽວໆ ມັນເປັນຕາຢ້ານ ກໍເລີຍແບບບໍ່ຄ່ອຍ ບໍ່ເຄີຍຈັບເນາະ ຢ້ານເນາະ. ແຕ່ຕອນນີ້ກໍລົງທຶນເພື່ອ FC ເລີຍເນາະ ປັກເບັດໃສ່ຂີ້ຄັນເດືອນເນາະ ເພື່ອອັນເປັນເຫຍື່ອກົບເນາະ. ກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ແດ່ເດີຈ້າ. ຕອນນີ້ກໍເລີ່ມມືດແລ້ວເນາະຈ້າ ແຕ່ວ່າເບິ່ງໃນກ້ອງອາດຊິບໍ່ມືດປານໃດ ແຕ່ວ່າຄວາມເປັນຈິງແລ້ວຕອນນີ້ນະ ມືດເນາະຈ້າ ມືດແຮງເລີຍເນາະ. ດຽວກໍຊິມືດລົງເລື້ອຍໆກວ່ານີ້ເນາະ. ກໍປັກໆໄປເລື້ອຍໆ ຈົນກວ່າເບັດຊິເບິດເນາະ. ແບ່ງເບັດກັບສາວນ້ອຍນາເນາະພີ່ນ້ອງ ໃສ່ຄົນລະເຄິ່ງກັບສາວນ້ອຍນາເນາະ. ແລ້ວເຮົາກໍມາກໍຊິມີຜູ້ຊາຍມານຳເນາະ ເພາະວ່າຖ້າເຮົາມາແຕ່ຜູ້ຍິງ ເຮົາກໍຊິບໍ່ກ້າມາດອກພີ່ນ້ອງ ກໍມີຜູ້ຊາຍມານຳເນາະ ເພື່ອວ່າເຮົາຈັ່ງຊິບໍ່ຢ້ານເນາະ. ເຮົາກໍປັກເບັດໄປ ຄືເຂົ້າໃນນາເພິ່ນກໍງາມໆ ພີ່ນ້ອງ ເຂົ້າເພິ່ນງາມແຮງເນາະ. ຕອນນີ້ເຂົ້າກໍບໍ່ທັນໄດ້ອອກຮວງເນາະ ມີແຕ່ວ່າເພິ່ນກຳລັງຕັ້ງທ້ອງເນາະ. ກໍຄືເຂົ້າກໍຊິມີຫຼາຍປະເພດເນາະ ມີເຂົ້າງັນ ມີເຂົ້າດໍເນາະ. ເຂົ້າງັນກໍຊິອອກຮວງຊ້າແດ່ຈັກໜ້ອຍເນາະ ເຂົ້າດໍກໍຊິອອກຮວງໄວແດ່ຫັ້ນນະ ຊິແກ່ໄວແດ່ເນາະຈ້າ. ກໍເລີຍແບບ ແບບງາມແຮງເລີຍເນາະ ເພິ່ນແບບວ່າປະໃຫ້ເປັນນາເຫື່ອກໍຫຼາຍໆ ແຕ່ເສຍດາຍເດ້ພີ່ນ້ອງ ແຕ່ຢາກມາດຳເອົາເນາະ ເສຍດາຍໄຮ່ນາເນາະ. ປະໃຫ້ເປັນທີ່ວ່າງເປົ່າຫັ້ນນະ ກໍເສຍດາຍ ເສຍດາຍເນາະ. ເຮົາກໍປັກໄປເລື້ອຍໆ ຈົນແບບເບິດເບັດຫັ້ນແຫຼະພີ່ນ້ອງເອີຍ. ໄສ້ເດືອນເຮົາກໍປັກໃສ່ເບັດລະສອງສາມຕົວເນາະ ໄສ້ເດືອນກໍໄດ້ ຕົວນ້ອຍກໍໃສ່ສອງສາມຕົວພຸ້ນນະພີ່ນ້ອງເອີຍ. ຄືເບິດແລ້ວເຮົາກໍໄປຂຸດເອົາໃໝ່ເນາະ ເພາະວ່າເຫຍື່ອເພິ່ນກໍຕ້ອງໃຊ້ວິທີນີ້ເນາະ ເຫຍື່ອກົບເນາະ ບໍ່ເບັດກົບກັບເບັດປາຊິໃສ່ບໍ່ຄືກັນເດ້ຈ້າ. ແຕ່ວ່າອັນນີ້ເຮົາກໍປັກໄປເລື້ອຍໆ ຕອນນີ້ກໍຄືແບບມືດແຮງແລ້ວເນາະ ມືດຕຶ๊ໆແລ້ວເນາະຈ້າ. ກະເປັນຕາຢ້ານຢູ່ເນາະ ບ່ອນນີ້ກໍບໍ່ທັນເຄີຍມາຈັກເທື່ອ ເປັນຄັ້ງແລກທີ່ເຄີຍມາ ແລ້ວກະເປັນຖິ່ນທີ່ແບບບໍ່ເຄີຍມາ ແລ້ວມັນກະຊິແບບແປກໆ ວັງເວງ ວັງເວງ ແບບເປັນຕາຢ້ານແດ່ຈັກໜ້ອຍເນາະ ເພາະວ່າເຮົາບໍ່ເຄີຍມາ ບໍ່ແມ່ນຖິ່ນເຮົາເລີຍເນາະຈ້າ. ກໍຄືມານຳເພິ່ນ ເພິ່ນເຄີຍມາເນາະ ຜູ້ເພິ່ນເຄີຍມາເນາະ. ມາແລ້ວ ປາດ ພີ່ນ້ອງເອີຍ ວັງເວງແຮງ ນີ້ຄືແບບເປັນຕາຢ້ານແຮງນີ້ນະ. ແບບແນມໄປທາງໃດກໍມືດເບິດເລີຍນະ. ກະເປັນຄືຊົງຝົນຊິຕົກແດ່ຫັ້ນນະ. ກໍບໍ່ຈັກຢ້ານຝົນເນາະ ບໍ່ຈັກຢ້ານພໍແດ່ເນາະ. ຢ້ານໄປຫຼາຍອັນພັນແນວເດ້ ເພາະວ່າບໍ່ແມ່ນຖິ່ນ ບໍ່ເຄີຍມາເນາະ. ໃສ່ໄປເລື້ອຍໆ ຍ້າຍໄປເລື້ອຍໆເນາະ. ຄືແບບວ່າ ໂອ້ ຫິວເຂົ້າກໍຫິວໃນຕອນນີ້ເນາະຈ້າ ກະເພື່ອຊິໄດ້ກັບກໍພຸ້ນແຫຼະ. ເຮົາຕ້ອງໃສ່ຢາມ ເຮົາຕ້ອງໃສ່ປະມານຫຼາຍໆຮອບເນາະ ປະມານສາມຮອບ ໃສ່ແລ້ວກະສັກພັກໜຶ່ງ ໃສ່ແລ້ວກະຖິ້ມໄວ້ສັກຊົ່ວໂມງ 2 ຊົ່ວໂມງເນາະ ແລ້ວກະພະຍາຍາມມັນ ຢາມໃຫ້ທົ່ວເບິດ ແລ້ວກະໃສ່ເຫຍື່ອຖິ້ມໄວ້ອີກຈັກຊົ່ວໂມງ ຊົ່ວໂມງ ແລ້ວເຮົາກໍຈັ່ງໄປຢາມແບບນີ້ປະມານສາມຮອບເນາະ ປະມານສາມຮອບ ເຮົາຈັ່ງຊິພໍເນາະ. ເພາະວ່າເດິກມາເພິ່ນກໍຊິບໍ່ກິນເຫຍື່ອແລ້ວເນາະ ເດິກມາເບັດເພິ່ນກໍຊິບໍ່ກິນເຫຍື່ອແລ້ວເນາະຈ້າ ເພິ່ນກໍອີ່ມຫັ້ນນະ ກໍຊິເຂົ້ານອນຫັ້ນນະ. ກໍເລີຍແບບເດິກມາເພິ່ນກໍບໍ່ຄ່ອຍກິນເຫຍື່ອຫັ້ນນະ ກໍເລີຍແບບໂອເຄ ເຮົາກໍໄດ້ເອົາສ່ຳທີ່ກຳນົດເພິ່ນເຄີຍພາໃສ່ເນາະ ສັກປະມານ 10 ໂມງເນາະ ເຮົາກໍຊິເລີກເນາະ. ຕອນນີ້ເຮົາກໍຢາມຖ້ຽວແລກເນາະ ຖ້ຽວແລກ ອັນນີ້ຍັງໃສ່ຢູ່ນະຈ້າ ໃສ່ຖ້ຽວແລກ ແລ້ວເຮົາກໍຊິແບບຢາມ ຢາມ ເຮົາກໍຊິໃສ່ໃໝ່ ໃສ່ໃໝ່ ແລ້ວເຮົາກໍຊິຢາມນະຈ້າ ກໍໃສ່ໄປເລື້ອຍໆ ຈົນເບິດເບັດພຸ້ນແຫຼະນະຈ້າ. ກໍຄືເຮົາກໍແບບຢາກໃຫ້ເບັດເບິດເນາະ ບໍ່ຮູ້ວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະຈ້າ ເພາະວ່າບໍ່ເຄີຍໃສ່ເບັດເນາະ ຄັ້ງແລກເນາະ ບໍ່ຮູ້ວ່າຊິໝານ ບໍ່ຮູ້ວ່າຊິຖືກຫຼືບໍ່ເນາະຈ້າເນາະ. ກໍໄປເບິ່ງນຳກັນ ແຕ່ວ່າແຖວນີ້ກົບຂຽດແບບຫຼາຍແຮງເດີພີ່ນ້ອງ. ຄືເຮົາຍ່າງໄປຕາມແປງນາ ຕາມຄັນແທນານີ້ ໂອ້ ເຕັ້ນແບບໂຢກເຢກໂຢກເຢກເລີຍ ເຕັ້ນກໍແບບຫຼາຍແຮງເລີຍເນາະ ແຕ່ແບບວ່າຊິກິນເບັດເຮົາບໍ່ຫັ້ນນະ. ແລ້ວກໍມີໂຕນ້ອຍໂຕໃຫຍ່ເນາະ ກໍຄືແບບຫຼາຍໆແຮງເລີຍນະ. ກໍສະອອນ ສະອອນພີ່ນ້ອງ ປາດ ຂອງກິນບ້ານເພິ່ນແບບຫຼາຍແຮງເນາະ. ອັນນີ້ກໍຊິເປັນຄົນລະໝູ່ບ້ານເດ້ພີ່ນ້ອງ ເປັນຄົນລະໝູ່ບ້ານກັບທີ່ມະນາວຢູ່ເນາະ ກໍຄືໄກກັນແຮງຢູ່. ນັ່ງລົດກໍຊິປະມານເກືອບ 2 ຊົ່ວໂມງ ຊົ່ວໂມງກວ່າພຸ້ນແຫຼະນະຈ້າ. ຕອນນີ້ກໍພຸ້ນແຫຼະ ບໍ່ໄຫວແລ້ວ ໃສ່ຮຽບຮ້ອຍແລ້ວ ເຮົາກໍກັບຂຶ້ນເມືອເນາະ. ເຮົາໃສ່ແລ້ວ ເຮົາກໍຢາມແລ້ວ ເຮົາກໍກັບຂຶ້ນເມືອ ບັດທີນີ້ເນາະ ກັບຂຶ້ນເມືອອັນຫາເຫຍື່ອຫາພັກຜ່ອນເນາະ ກໍແລ້ວເຮົາຈັ່ງຄ່ອຍລົງມາໃໝ່ເນາະ. ຕອນນີ້ເຮົາກໍມາເອົາເຫຍື່ອໄສ້ເດືອນກັນເນາະຈ້າພີ່ນ້ອງທຸກຄົນ. ເຫຍື່ອໄສ້ເດືອນກໍຂຸດເອົາໃນຂີ້ດິນຫັ້ນແຫຼະເນາະຈ້າ ທີ່ວ່າເປັນໂຕເນາະ ຍາວໆຫັ້ນແຫຼະພີ່ນ້ອງ. ຂຸດອັນເອົາໄປໃສ່ກະບັງ ແລ້ວກໍຊິເອົາໄປໃສ່ເຫຍື່ອໄປປ່ຽນເນາະ. ໄສ້ເດືອນທີ່ຢູ່ໃນເບັດໂຕໃດມັນຫຼອນນະ ເຮົາກໍປ່ຽນອອກ ເອົາໂຕໃໝ່ໃສ່ເນາະ. ປ່ຽນອອກໃຫ້ເປັນໂຕໃຫຍ່ໆໃນເບັດເລີຍເນາະ ບາງທີກໍໃສ່ສອງໃສ່ສາມໂຕເລີຍເນາະຈ້າ. ຕອນນີ້ໃສ່ຮຽບຮ້ອຍແລ້ວ ເຮົາກໍມາລ້າງມືເນາະ. ສ້າງເພິ່ນກໍຊິເປັນສ້າງແບບໂບລານໂບລານແດ່ເນາະຈ້າ ກໍພາກັນສູບນ້ຳລ້າງມືຫັ້ນນະ. ເພາະວ່ານັ່ງເຊົາເມື່ອຍພັກຜ່ອນແລ້ວ ເຮົາກໍຈັ່ງຊິລົງໃໝ່ເນາະຈ້າທຸກຄົນ. ເພາະວ່າຊ່ວງຄ່ຳກາງຄືນເນາະ ໂອ້ ເປັນຕາຢ້ານເດ້ ແນມໄປທາງໃດກໍມືດຕຶ๊ໆ ມືດເບິດເລີຍເນາະ. ອັນນີ້ກໍຊິເປັນຖຽງນາກາງປ່າກາງດົງໃຫຍ່ເລີຍເນາະຈ້າ. ກໍຊິມີຖຽງນາເພິ່ນ ຖຽງນາດຽວທີ່ນອນເນາະ ທີ່ມີຄົນນອນເນາະຈ້າ. ນອກຈາກຫັ້ນບໍ່ມີຄົນນອນເລີຍພີ່ນ້ອງເອີຍ. ອັນນີ້ກໍເປັນໝໍ້ຕົ້ມໜໍ່ໄມ້ ອັນນີ້ກໍເປັນຖຽງເນາະຈ້າ ເປັນຖຽງອັນທີ່ເພິ່ນນອນຫັ້ນແຫຼະຈ້າ. ກໍຊິມີຜູ້ເຖົ້າຜູ້ຊາຍຄົນໜຶ່ງເພິ່ນນອນປະຈຳເນາະ. ນອກຫັ້ນຖຽງອື່ນ ຖຽງນາອື່ນກໍບໍ່ມີໃຜນອນເລີຍນະຈ້າ. ນັ້ນກໍມີແຕ່ເພິ່ນຜູ້ດຽວເນາະ. ຕອນນີ້ເຮົາກໍມາຮອບນີ້ເນາະພີ່ນ້ອງ ມາຢາມອີກຮອບໜຶ່ງເນາະ ກໍຄືບໍ່ຖືກເນາະຈ້າພີ່ນ້ອງ. ບາງອັນກໍໄສ້ເດືອນກໍຍັງ ບາງອັນກໍໄສ້ເດືອນເບິດ ບາງອັນກໍໄສ້ເດືອນເບິດເຄິ່ງໜຶ່ງ ບາງອັນກໍເບິດກ້ຽງເນາະ. ກະຢາມໄປຫຼັງແລກກໍບໍ່ມີ. ອັນນີ້ເຮົາລົງມາຖ້ຽວທີສາມແລ້ວເນາະພີ່ນ້ອງ ຖ້ຽວທີສອງເນາະ. ເຮົາລົງມາຢາມຖ້ຽວທີສອງເນາະ ແລ້ວເຮົາກໍແບບເພີ່ມໄສ້ເດືອນລົງໄປ ໂຕໃດມັນບໍ່ມີເນາະ ແຕ່ວ່າບໍ່ທັນລະໝານຈັກອັນຢູ່ນະຈ້າ. ເຮົາກໍຢາມໄປເລື້ອຍໆພຸ້ນແຫຼະຈ້າ ບໍ່ຮູ້ວ່າຊິໝານຫຼືບໍ່ເນາະ. ກໍຄືແບບ ໂອ້ຍ ພາວະນາຢາກໄດ້ເນາະ ຢາກໄດ້ຫັ້ນນະພີ່ນ້ອງ. ກົບຍາມນີ້ເນາະ ໄປ ຕົ້ມໃສ່ຜັກຂະແຍງອ່ອນໆ ຫອມໆ ພີ່ນ້ອງ ແຊບແຮງເນາະ ຕົ້ມໃສ່ຜັກຂະແຍງອ່ອນໆ ຫອມໆ ນົວໆ ແບບ ໂອ້ຍ ຟິນຄັກໄດ້ກິນນະພີ່ນ້ອງ ແບບແຊບແຮງເລີຍເນາະ ໂອ້ຍ ສະອອນ ສະອອນນະຈ້າ ກະຈັກຊິເຮັດແນວໃດລະເນາະ ກະໄກປານໃດກະຍັງມາຫາຢູ່ຫາກິນເນາະ ແບບໝຸ່ນປ່າໝຸ່ນດົງມາຫາຢູ່ຫາກິນ ໂອ້ຍ ຫາຖ່າຍຄົງຖ່າຍຄລິບ ຖ່າຍບັນຍາກາດໃຫ້ FC ເບິ່ງ ວ່າບັນຍາກາດກະປະມານນີ້ເນາະ ຕອນນີ້ເຮົາກະມາຢາມ ເຮົາກະໄດ້ອີກໂຕໜຶ່ງເນາະ ດີໃຈເບິດພີ່ນ້ອງເອີຍ ວ່າໄດ້ກົບ ທີ່ໄຫນໄດ້ບໍ່ແມ່ນເປັນຂຽດໂມ້ເນາະ ແຕ່ກະເອົາຄືເກົ່ານະຈ້າ ກິນໄດ້ຄືເກົ່າ ເອົາຄືເກົ່າເນາະ ເຮົາກະເອົາມາແລ້ວ ເຮົາກະຊິແບບມາປົດເບັດນຳກັນເດີພີ່ນ້ອງ ນີ້ເດີ ເບັດກະ ໂອ້ຍ ໝານແທ້ໝານວ່າເນາະ ໝານຢູ່ ອັນເສັ້ນດຽວນີ້ແຫຼະເນາະຈ້າ ເສັ້ນອື່ນກະຍັງບໍ່ທັນເຫັນຖືກເນາະ ເຫັນຖືກແຕ່ເສັ້ນເພິ່ນເສັ້ນດຽວນີ້ລະ ເຮົາກະຢາມຕໍ່ໄປເລື້ອຍໆວ່າ ຊິເປັນປະມານໃດເນາະ ຊິໄດ້ຫຼາຍໄດ້ໜ້ອຍເນາະ ຊິໄດ້ສ່ຳໃດເນາະ ມາທີນີ້ເຮົາກະຮູ້ແລ້ວວ່າສາເຫດຫຍັງທີ່ເຫຍື່ອເບິດແຕ່ບໍ່ໄດ້ກົບເນາະ ຍ້ອນສາເຫດນີ້ນີ້ເອງພີ່ນ້ອງເອີຍ ຈັ່ງແມ່ນເຮັດເຮົາຄັກເນາະ ທີ່ແທ້ເພິ່ນກະຄືອີປູນາພີ່ນ້ອງ ເພິ່ນມາກິນເຫຍື່ອຈົນເບິດເລີຍ ແລ້ວກະມະນາວກະງົງວ່າ ເຫຍື່ອໄປໃສ ເຫຍື່ອໄປໃສຢູ່ເນາະ ກະສົງໄສຢູ່ ວ່າກົບກິນແລ້ວບໍ່ ກົບຄືບໍ່ຖືກເບັດນະ ທີ່ໄຫນໄດ້ປູມາກິນເຫຍື່ອພີ່ນ້ອງເອີຍ ເສຍດາຍເດ້ ເສຍດາຍຈ່ອຍໆເນາະ ຊ່າງເປັນເນາະ ເຮົາກະຢາມຫຼັງນີ້ກະບໍ່ຖືກຄືເກົ່າເນາະພີ່ນ້ອງ ບໍ່ຖືກບໍ່ໄດ້ຄືເກົ່າ ມີແຕ່ໝາກເບັດອ້ອຍຊໍ້ຢູ່ ເຫຍື່ອຈັກໄປໃສເບິດ ງົງແຮງເລີຍເນາະເຈົ້າ ວ່າອີ່ຫຍັງຄືເປັນແນວນີ້ ນີ້ເນາະ ຮອບສາວນານາເພິ່ນໄປຢາມຮອບທີສອງເນາະ ເພິ່ນກະໄດ້ປະມານນີ້ ມາກະເປັນຕາອີ່ຕົນ ເປັນຕາອີ່ຕົນໝາພີ່ນ້ອງ ມາເຫັນໝາແບບຢູ່ກາງປ່າກາງນາ ແບບກາງດົງໃຫຍ່ໆເລິກໆແບບນີ້ເນາະ ມາເຫັນໝາຈ່ອຍ ຈ່ອຍສຸດຊິຈ່ອຍພີ່ນ້ອງເອີຍ ສາມໂຕອີ່ຕົນ ອີ່ຕົນ ເຂົ້າມາຖືມາວ່າຊິກິນ ກະບໍ່ໄດ້ກິນພີ່ນ້ອງເອີຍ ຖືເຂົ້າມາກັບໝູປີ້ງວ່າຊິກິນກະບໍ່ໄດ້ກິນ ເອົາໄປໃຫ້ໝາກິນເລີຍພີ່ນ້ອງເອີຍ ເພາະວ່າມັນເປັນຕາອີ່ຕົນແຮງໆພີ່ນ້ອງເອີຍ ມັນຈ່ອຍ ມັນຜອມ ບໍ່ຄືໝາໃນໂຕເມືອງ ບໍ່ຄືໝາໃນອັນໝູ່ບ້ານເດ້ພີ່ນ້ອງ ມັນຫາກິນໄດ້ ອັນນີ້ຢູ່ທົ່ງໄຮ່ທົ່ງນາ ບໍ່ມີບ່ອນຫາກິນເດ້ພີ່ນ້ອງ ມີແຕ່ປ່າເຂົ້າ ບໍ່ມີ ຫາກິນບໍ່ໄດ້ເນາະ ກະຄືແບບຈ່ອຍແຮງໆ ກະເລີຍບອກສາວນ້ອຍນາ ເຂົ້າທີ່ຖືມານະ ເອົາໃຫ້ໝາກິນໃຫ້ເບິດເດີວ່າ ເອົາໃຫ້ໝາກິນໃຫ້ເບິດ ກະຄືເອົາໃຫ້ໝາໃຫ້ເບິດ ຄືແບບວ່າເພິ່ນກະດີໃຈເດ້ພີ່ນ້ອງ ເພິ່ນກິນເອົາ ກິນເອົາເລີຍໄດ໋ ຄຳບັກໃຫຍ່ນີ້ກືນກຶກ ກືນກຶກເລີຍ ມາມື້ໜ້າຊິຝາກເຂົ້າມາໃຫ້ເພິ່ນຢູ່ເນາະ ອີ່ຕົນເພິ່ນເນາະພີ່ນ້ອງ ນີ້ກະມາຢາມອີກຮອບໜຶ່ງເນາະພີ່ນ້ອງ ກະຄືໄດ້ເນາະ ໄດ້ຢູ່ ໝານຢູ່ ກະໄປເບິ່ງສະຫຼຸບນຳກັນວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ ກະຄັ້ງແລກເນາະ ໃນການໃສ່ເບັດກົບເນາະ ກະຈັກໃສ່ຖືກໃສ່ຜິດ ຈັກໃສ່ແມ່ນໃສ່ບໍ່ແມ່ນ ບໍ່ຮູ້ຄືກັນນະຈ້າ ກະໄປເບິ່ງຫັ້ນແຫຼະວ່າຕອນຈົບເຮົາຊິເປັນແນວໃດເນາະຈ້າທຸກຄົນ ກະໃສ່ໂຕໃດອັນບໍ່ມີເຮົາກະໃສ່ ໂຕໃດມີເຮົາກະເບິ່ງວ່າມັນເປັນຕາບໍ່ ບໍ່ເປັນຕາເຮົາກະປ່ຽນເນາະ ຕອນນີ້ເຮົາກະກູ້ເບັດເນາະ ກູ້ເບັດຊິໄປໃສ່ຢູ່ເທິງ ນຳສາວນ້ອຍນາຢູ່ເທິງເນາະ ກູ້ເບັດແລ້ວ ເພາະວ່າໃສ່ຢູ່ລຸ່ມບໍ່ຖືກເນາະ ລອງປ່ຽນຂຶ້ນໄປເທິງນຳເພິ່ນລອງເບິ່ງດູຫັ້ນນະພີ່ນ້ອງ ຕອນນີ້ເຮົາກະເອົາເບັດໃຫ້ເບິດເລີຍເນາະ ຕອນນີ້ກະມາພໍ້ສາວນ້ອຍນາຢູ່ເທິງເນາະ ເພິ່ນກະມາຢາມກົບເພິ່ນ ຢາມເບັດເພິ່ນເນາະພີ່ນ້ອງເນາະ ເບັດເພິ່ນກັບເບັດເຮົາໃສ່ຄົນລະບ່ອນ. ໂອ້ຍ ໝານເດ້ ໝານເດ້ ບໍ່ແມ່ນຂ້ອຍເນາະ ສະຫຼຸບແລ້ວເນາະ ສະຫຼຸບແລ້ວເນາະ ຕົກຄັນນາສີ່ເທື່ອ ໄດ້ກົບນ້ອຍໂຕໜຶ່ງ ຂຽດໝູໂຕໜຶ່ງ ເບິດເທົ່ານັ້ນ ອັນນີ້ຂອງເຂົາເຈົ້າ ຢືມຖ່າຍຮູບຊື່ ເມື່ອຍແຮງ ຈົນຢາກຮ້ອງຢາກໄຫ້ ເອົາ ບໍ່ຢາກເວົ້າ ເຫຼືອໃຈແຮງ ຕາຍແລ້ວ ກົບທີ່ເຫ່ຍເບິດ ເມື່ອຍແຮງຕອນນີ້ ບໍ່ຢາກມີແຮງຮອດຊິຍ່າງ ໄປເບິດມື້ມື້ນີ້ນະ ເມື່ອຍແຮງ. ອັນນີ້ກະຊິເປັນຕອນເຮົາອອກມາແຕ່ປ່າແລ້ວເນາະພີ່ນ້ອງ ສະຫຼຸບແລ້ວກະຕາມນັ້ນລະພີ່ນ້ອງເອີຍ ຕອນນີ້ເຮົາກະອອກມາແຕ່ປ່າເນາະ ຄືຂຽດ ກົບກະໄດ້ກະເສຍເບິດເນາະ. ຕົກຄັນນາອີກເນາະຈ້າພີ່ນ້ອງ ກໍຄືອອກມາຕາມປ່າກໍຄືແບບວ່າມືດແຮງເນາະ ມືດແບບມືດສຸດໆເລີຍເນາະຈ້າພີ່ນ້ອງ. ກໍຂີ່ລົດກໍໄວໆແດ່ຈັກໜ່ອຍ ຢ້ານເນາະ ຢ້ານແຮງເດ້ພີ່ນ້ອງ. ກາງປ່າເລິກແບບນີ້ ຈັກຊິມີອີ່ຫຍັງແດ່ກໍບໍ່ຮູ້ເນາະ. ຜົນງານ ຜົນງານ ຜົນງານຂອງເຂົາ ຂອງເຂົາ ບໍ່ແມ່ນຂອງເຮົາ. ກະຊິຂໍຈົບຄລິບພຽງເທົ່ານີ້ເນາະຈ້າ ພົບກັນໃໝ່ຄລິບໜ້າ. ກາບສະຫວັດດີ ສະບາຍດີ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມຮັບຟັງ ໃຫ້ກຳລັງໃຈເດີຈ້າ.